ທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການສະໝັກສະມາຊິກເນາະ ໃນເວັບ FX Trading Corporation ເນາະ. ອັນນີ້ເຮົາຄລິກໃສ່ລິງແລ້ວມັນຈະມີຂຶ້ນມາແບບນີ້, ເຮົາມີແຕ່ໃສ່ຊື່ເນາະ first name ໃສ່ຊື່ ແລ້ວກໍນາມສະກຸນເນາະ, ນາມສະກຸນ, ອີເມວເນາະ, ອີເມວຂອງເຮົາ ແລ້ວກໍ username username ນີ້ໃສ່ຈັ່ງໃດກໍໄດ້ຕາມໃຈມັກເນາະ, ແລ້ວກໍ password password ແລ້ວກໍເລືອກປະເທດເນາະ, password ລະຫັດຜ່ານ ແລ້ວກໍເລືອກປະເທດ ປະເທດລາວເນາະ, ປະເທດລາວ ແລ້ວກໍຕິກໃສ່ນີ້ເນາະ, ແລ້ວກໍກົດ sign up. ພຽງສ່ຳນີ້ເຮົາກໍສຳເລັດແລ້ວເນາະ, ອັນນີ້ລົງທະບຽນຮຽບຮ້ອຍແລ້ວກໍກົດໂອເຄ. ຫຼັງຈາກກົດໂອເຄແລ້ວ ມັນຈະບອກໃຫ້ເຮົາໄປຢືນຢັນຢູ່ໃນອີເມວເນາະ, ເຮົາຕ້ອງມາເຊັກເບິ່ງອີເມວຂອງເຮົາບາດນີ້ເນາະ, ມັນຈະບອກວ່າອີເມວ confirmation ເນາະ, ພຽງແຕ່ເຮົາຄລິກໃສ່ລິງນີ້ ແລ້ວກໍກົດ I am not a robot. ໂອເຄ ມັນຈະເຊັກແບບນີ້ ກໍຖືວ່າສະແດງຄວາມດີໃຈໃນການລົງທະບຽນຮຽບຮ້ອຍແລ້ວເນາະ, ເຮົາສາມາດລັອກອິນເຂົ້າໄປໃນລະບົບໄດ້ເລີຍເນາະ, ເຮົາກໍລັອກອິນເຂົ້າໄປໄດ້ເລີຍ. ເມື່ອກີ້ເຮົາໃສ່ username ຫຍັງ ເຮົາກໍເອົາຕົວນັ້ນມາລັອກອິນເຂົ້າເນາະ, username ແລ້ວກໍລະຫັດຜ່ານ ແລ້ວກໍກົດລັອກອິນ sign in ເນາະ. ພຽງສ່ຳນີ້ກໍຖືວ່າລົງທະບຽນຮຽບຮ້ອຍແລ້ວເນາະ, ງ່າຍໆ. ແລ້ວເຮົາມາສັງເກດເບິ່ງວ່າ ອັນນີ້ username ເຮົາ ເວລາ 200 ວັນ ແລ້ວກໍ 400% ນີ້ເນາະ, ຖ້າເຮົາລົງ 100 ເຮົາກໍໄດ້ 400 ຫຼຽນ, ຖ້າເຮົາລົງ 1000 ຫຼຽນ ເຮົາກໍໄດ້ 4000 ຫຼຽນເນາະ ພາຍໃນ 200 ວັນເນາະ. ອັນນີ້ວິທີການລົງທະບຽນຮຽບຮ້ອຍ. ບັດນີ້ເຮົາມາຕໍ່ວິທີການຊື້ແພັກເກັດເນາະ. ຫຼັງຈາກລົງທະບຽນແລ້ວ ເຮົາມາຊື້ແພັກເກັດ ເຂົ້າ plan plan ແລ້ວເຮົາມາເລືອກ ສົມມຸດວ່າເຮົາຈະລົງແພັກເກັດ 100 ຫຼຽນເນາະ, ອັນນີ້ເປັນການຊື້ບອດເນາະ, ອັນນີ້ບອດ ຖ້າເຮົາຊື້ 100 ຫຼຽນ ມັນຈະໄດ້ບອດໜຶ່ງໂຕໃນການເທຣດໃຫ້ເຮົາແຕ່ລະມື້ຫັ້ນ, ເຮົາຈະໄດ້ກຳໄລສູງສຸດມື້ໜຶ່ງ 2.5% ຕໍ່ວັນເນາະ. ສະແດງວ່າຖ້າເຮົາລົງ 100 ຫຼຽນ ເຮົາກໍຈະໄດ້ສູງສຸດມື້ໜຶ່ງ 2.5 ໂດລາຕໍ່ວັນເນາະ, ບາງມື້ກໍຈະຮອດ ບາງມື້ກໍຈະບໍ່ຮອດເນາະ, ໜຶ່ງຈຸດປາຍ ຈົນເຖິງ 2.5% ເນາະ. ຫຼັງຈາກນັ້ນເຮົາກໍມາເລືອກ select plan ເລີຍເນາະ, ອັນນີ້ຊື້ເຊົ່າບອດ ແລ້ວເຮົາຕ້ອງສົ່ງບິດຄອຍ ຈຳນວນບິດຄອຍນີ້ໄປໃຫ້ບໍລິສັດເນາະ, ມັນຈະມີຄ່າທຳນຽມທຸກຄັ້ງເນາະ 10 ໂດລາ. ໂອເຄ ເຮົາກໍກົດ create ກົດ create ແລ້ວມັນຈະບອກໃຫ້ເຮົາສົ່ງຈຳນວນເງິນບິດຄອຍນີ້ໄປຫາເລກກະເປົາໂຕນີ້ເນາະ. ສະນັ້ນເຮົາກໍ copy ເຮົາ copy ເອົາ copy ເອົາເລກກະເປົາໂຕນີ້ ແລ້ວເຮົາຕ້ອງມີກະເປົາບິດຄອຍ ກໍຄື blockchain ນີ້ເປັນກະເປົາເງິນບິດຄອຍເນາະ. ສະແກນເຂົ້າມາປຶບ ລໍຖ້າໂຫຼດຈັກໜ່ອຍ. ອັນນີ້ແມ່ນກະເປົາເງິນເນາະ, ກະເປົາເງິນບິດຄອຍ. ຖ້າເຮົາບໍ່ມີເດ ຊື້ຢູ່ໃສ? ສາມາດປຶກສາກັບຂ້າພະເຈົ້າໄດ້ ເພາະຂ້າພະເຈົ້າຈະແນະນຳວິທີການຊື້ໃຫ້ເນາະ. ຂ້າພະເຈົ້າມີ 700 ກວ່າຫຼຽນຕອນນີ້ເນາະ, ຖ້າເປັນບິດຄອຍກໍປະມານ 1.988 ເນາະ, 1.988 ບິດຄອຍ ເປັນເງິນໂດລາກໍ 700 ກວ່າຫຼຽນ. ທີນີ້ເຮົາກໍໄປສົ່ງເນາະ ໂອນໄປເລກກະເປົາຂອງບໍລິສັດຕົວນີ້ ແລ້ວເຮົາກໍໄປ copy ເອົາຈຳນວນບິດຄອຍເນາະ. ເຮົາຕ້ອງສັງເກດໃຫ້ມັນຖືກເນາະ ໃຫ້ມັນຖືກຕ້ອງຕົວນີ້ copy ເອົາ. ໃສ່ຈຳນວນບິດຄ ຄອຍ ຫຼືວ່າເຮົາຈົດໄວ້ກໍໄດ້ເນາະ. ໂອເຄ ຈົດໄວ້ກ່ອນກໍໄດ້. 0.02809541. ສະນັ້ນເຮົາຕ້ອງໃສ່ໃຫ້ມັນຖືກຕ້ອງເນາະ, ເຮົາກັອບປີ້ເອົາເລກກະເປົາໂຕນີ້ ແລ້ວກໍມາກະເປົາເງິນບລັອກເຊນຂອງເຮົາເນາະ, ແລ້ວກໍວາງເລກກະເປົາໃສ່ ແລ້ວກໍໃສ່ຈຳນວນບິດ ໃສ່ຈຳນວນບິດ 0.02809 541 ໃຫ້ມັນຖືກຕ້ອງເນາະ, ມັນຈະຕົກຢູ່ປະມານ 112 ໂດລາເນາະ ບວກຄ່າທຳນຽມ. ເຮົາກໍຄອນທິນິວ ຄອນທິນິວແລ້ວມັນຈະໂຊໜ້າຈໍນີ້, ເຮົາກໍກົດເຊັນເລີຍເນາະ. ຂັ້ນຕອນນີ້ລຽບຮ້ອຍ ຖືວ່າການຊື້ແພັກເກັດກັບບໍລິສັດ FX Trading Corporation ມັນລຽບຮ້ອຍແລ້ວເນາະ. ເຮົາກໍມາກວດເບິ່ງໂຕນີ້ ມັນຈະໃຊ້ເວລາຢູ່ປະມານ 5 ຫາ 10 ນາທີເນາະ ເພື່ອສົມບູນ ແລ້ວກໍລັນເງິນໃຫ້ເຮົາໃນມື້ຖັດມາ, ກໍຄືເຮົາລົງມື້ນີ້ ມື້ອື່ນ 11 ໂມງກາງຄືນເນາະ ມັນກໍໄລ່ເງິນປັນຜົນໃຫ້ເຮົາເນາະ. ກໍຖືວ່າລຽບຮ້ອຍແລ້ວ. ອັນນີ້ຄລິບນີ້ສຳລັບການລົງທະບຽນ ແລະກະການຊື້ແພັກເກັດ ການຊື້ບອດເຂົ້າເທຣດໂອໂຕ້ເນາະ. ວິທີການກໍງ່າຍໆແບບນີ້. ມີຫຍັງບໍ່ເຂົ້າໃຈ ຫຼືວ່າຢາກປຶກສາຂ້າພະເຈົ້າ ກໍຕິດຕໍ່ຫາຂ້າພະເຈົ້າໄດ້. ຂໍຂອບໃຈເນາະ.